ມາບໍ່ໄດ້ ລູກເຂີຍເຂົ້າມາບໍ່ໄດ້ບັດນີ້. ຍັງອີກທິດໜຶ່ງ. ຍັງອີກທິດໜຶ່ງ. ຈັນ ຄືວັນຈັນມື້ອື່ນ ແລ້ວກະວິດ ແລ້ວກະວັນຈັນຊິມາ ວັນຈັນໜ້າ. ຈັນໜ້າ. ເຫຼືອເທົ່າໃດເນາະ? ນັບເບິ່ງ ພໍໄດ້ຊື້ບອກຊື້ບັດ ໂທຫາບ່າວຕູ້ໄທ. ກ່ອນອື່ນລູກກໍຂໍຂອບອົກຂອບໃຈພໍ່ພຸດຫຼາຍໆເດີ ທີ່ຝາກເງິນມາໃຫ້ລູກ ແລ້ວກໍໃຫ້ອ້າຍອານົງ ໂດຍ ຊື້ຂອງກິນ ແລ້ວກໍຊື້ໝາກໄມ້ໝາກຕອກ. ໂທ້ ພີ່ນ້ອງເອີຍ ເອົ້າ ເປີດພາບມາບັດນີ້ ພີ່ເດີ ພີ່ນ້ອງເດີ ມາບ້ານນ້ອງບອງ ທາງບ່າວຕູນເຂົ້າມາບໍ່ໄດ້ ພີ່ນ້ອງເອີຍເນາະ. ເພາະວ່າມີທາງຜູ້ໃຫຍ່ເພິ່ນເນາະ ມີທາງຜູ້ໃຫຍ່ໃຈບຸນເພິ່ນໃຫ້ທາງບ່າວນົງເຂົ້າມາເນາະ ທາງພໍ່ພຸດນີ້ແຫຼະ ເພິ່ນໃຫ້ເຂົ້າມາຫານ້ອງເພິ່ນ ເພາະເຫັນນ້ອງເພິ່ນບໍ່ສະບາຍ ແລ້ວກະໃຫ້ບ່າວນົງຊື້ຂອງຢູ່ຂອງກິນ ແລ້ວກະຊື້ໝາກໄມ້ໝາກຕອກ ພີ່ນ້ອງເອີຍເນາະ ເຂົ້າມາຫານ້ອງບອງເພິ່ນ. ເອົ້າ ກ່ອນອື່ນໝົດກໍກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ທາງບ່າວຕູນບໍ່ໄດ້ເຂົ້າມາພຸ້ນແຫຼະ ໝົດເດືອນນີ້ແຫຼະພີ່ນ້ອງເອີຍເນາະ ຕາມເບິ່ງ ເພາະວ່າຕາມນ້ອງວ່າ ທາງນ້ອງບອງວ່າເນາະ ທີ່ບ່າວນົງແຊດຫາແຫຼະ ເພິ່ນວ່າປະມານ ຕາມນ້ອງບອງວ່າພີ່ນ້ອງເອີຍເນາະ ເພາະວ່າບ່າວຕູນຊິບໍ່ໄດ້ເຂົ້າມາ ມີແຕ່ບ່າວນົງ ຖ້າມີຫຍັງກະຝາກທາງບ່າວນົງໄດ້ພີ່ນ້ອງເນາະ ທາງວ່າມີຜູ້ໃຫຍ່ເພິ່ນຢາກຊ່ວຍເຫຼືອທາງນ້ອງເພິ່ນຫັ້ນນະ ຖ້າຢາກໃຫ້ອັນນັ້ນອັນນີ້ ທາງບ່າວນົງກໍໄດ້ພີ່ນ້ອງເນາະ ບ່າວນົງຊິເປັນສະພານບຸນໃຫ້. ຕອນນີ້ບ່າວນົງຊິເຂົ້າໄປຫາທາງນ້ອງເພິ່ນກ່ອນພີ່ນ້ອງເອີຍເນາະ ຊື້ຂອງຢູ່ຂອງກິນ ເພາະວ່າທາງນ້ອງເພິ່ນ ເພິ່ນວ່າທາງຜູ້ໃຫຍ່ເພິ່ນຊື້ພີ່ນ້ອງເອີຍເນາະ ອັນນີ້ຊື້ຢູ່ຂອງກິນ ຊື້ໝາກໄມ້ ແລ້ວກໍເຝີ ເຂົ້າປຽກແຫຼະ ຂອງມັກ ຂອງເພິ່ນມັກ ແມ່ນຂອງມັກ ແລ້ວກໍຊີ້ນໝູ. ເຮັດຫຍັງຢູ່ຫັ້ນ? ບໍ່ ນັ່ງຊຸມນຸມບໍ່? ໂອ້ ໃສ່ ນ້ອງບອງ ຢູ່ບໍ່? ໂອ້ຍ ຄືໄດ້ໃສ່ ເຮັດຫຍັງ? ກິນເຂົ້າ ກິນສົ້ມ ສົ້ມອີຫຍັງອີກ? ຫື? ໂອ້ຍ ກິນໂລດ. ສົ້ມຫຍັງ? ມີແຮງຍາວໆ. ປາໂທ້ ສົ້ມໝາກມ່ວງ. ໝາກມ່ວງ. ໂດຍ ມາ. ຂອງມັກນ້ອງບອງນະ. ເອົາໂລດ ເອົານີ້. ສະບາຍດີເດີ. ໂດຍ ເອົາອີຫຍັງ ເຂົ້າປຽກ ໝາກໄມ້ ແລ້ວກະຊີ້ນໝູ ຕົກເລີຍ ຈັບເບິ່ງ. ໃຈລະລາຍເດີ. ໂອ້ ເຫັນບໍ່ອຳພອນ? ອຳພອນບໍ່? ບໍ່ ເຫັນເຂົາເປີດເພງຕຶມໆ ຕຶມໆ ຢູ່ ເລີຍບໍ່ຫານ. ກິນນຳເພິ່ນ. ນີ້ບໍ່? ໂດຍ. ສະບາຍດີເອື້ອຍ. ຍັງຖ້າເພິ່ນຢູ່. ຍັງຕຳນັ້ນບໍ່? ຕຳເລີຍບໍ່? ຍັງຖ້ານ້ອງອຳພອນ. ໂດຍ. ອຳພອນເພິ່ນເມືອເຮືອນ ເພິ່ນວ່າອ້າຍຊິໂທມາຫາຢູ່. ດຽວຈັກໜ້ອຍຈຶ່ງໂທຫາ. ກິນແລ້ວເຂົ້າ? ຍັງ. ຍັງ. ເອົາ ຄືບໍ່ກິນເຂົ້າກ່ອນ ຈະກິນສົ້ມ? ກິນໂລດ ເຂົ້າປຽກ ມັນຈັ່ງໃດມັນອຶ່ງເດ້. ບ່າວຕູນເຫັນເນາະ ເຂົ້າມາບໍ່ໄດ້. ອີກອາທິດໜຶ່ງ. ຍັງອີກທີໜຶ່ງ. ໂດຍ. ເອົ້າ ແມ່ຍັງບໍ່ລີຢູ່ນີ້. ສະບາຍດີແມ່. ສະບາຍດີ. ສະບາຍດີ. ມື້ໃດຊິໃຫ້ລູກເຂີຍເຂົ້າມາບັດນີ້? ເຂົ້າມາບໍ່ໄດ້ ລູກເຂີຍເຂົ້າມາບໍ່ໄດ້ບັດນີ້. ຍັງອີກທິດໜຶ່ງ. ຍັງອີກທິດໜຶ່ງ. ຈັນ ຄືວັນຈັນມື້ອື່ນ ແລ້ວກະວິດ ແລ້ວກະວັນຈັນຊິມາ. ວັນຈັນໜ້າ. ຈັນໜ້າ. ຮີດເພິ່ນວ່ານັ້ນເນາະ ຈັນໜ້າ. ນີ້ກະວັນຈັນພີ່ນ້ອງ ມື້ອື່ນວັນຈັນ. ວ່າຊິເອົາໃຫ້ນ້ອງເພິ່ນໄປສຳໂພດພະ ຄິດວ່າ ຢູ່ວັດບ້ານນີ້ແຫຼະ ຢູ່ຫ້ວຍຊາຍ ຄິດວ່ານ້ອງບອງ ບ່າວຕູນນະ ພາໄປສຳໂພດພະເຮັດບຸນ ຄິດວ່າ ສຸດທ້າຍວ່າບໍ່ໄດ້ເນາະ ຄືເກົ່າເດ້ແມ່ນບໍ່? ແມ່ນບໍ່? ແນວໃດ? ເຈີກັນບໍ່ໄດ້ບໍ່? ໂດຍ. ບໍ່ໄດ້ເລີຍເນາະ ທິດໜ້າເພິ່ນຈຶ່ງເຈີໄດ້ແມ່ນບໍ່? ໂດຍ. ບໍ່ແມ່ ບໍ່ໄດ້ບໍ່? ເຂົ້າວັດເຂົ້າວາກໍບໍ່ໄດ້ບໍ່? ເຂົາຢອກ ໄດ້ຕັງນຳ. ກິນໂລດນັ້ນ ແນວໃດໄປກິນສົ້ມກ່ອນເວີຍ. ຢາກຕື່ນນອນເດ້ ລະໄປກິນສົ້ມ. ເອີຍ ກິນເຂົ້ານີ້ກ່ອນ ໄປກິນສົ້ມກ່ອນ ພໍດີແຫຼະ ກະເພາະເພິ່ນເດ້ ເຫັນ FC ເພິ່ນວ່າ ກະເພາະແມ່ນບໍ່? ເປັນໂລກກະເພາະ ແຕ່ໄປດຶກສົ້ມກ່ອນ ທ້ອງວ່າງ. ຕື່ນເຊົ້າມາແລ້ວກະແຊັດຫາກັບອຳພອນ ອຳພອນເພິ່ນວ່າຢາກກິນສົ້ມ ນ້ອງກໍເລີຍ ໂດຍ ຄັນຊັ້ນກະມາກິນຢູ່ເຮືອນນ້ອງ ອັນນັ້ນກະເຮັດນຳກັນ. ແມ່ຄືບໍ່ກິນ? ເດ້ ຊີ້ນໝູເຮັດກິນປີ້ງແຫຼະ ນ້ອງບ້ວນຄະແນບໍ່? ບ້ວນເອົາແຕ່ມົວຫາມຸມ. ກະໄດ້ບ້ວນຄະແນຊົມອັດ. ຄະແນບໍ່? ບໍ່ ລາວບໍ່ໄດ້ຍິນບໍ່? ບໍ່ຮູ້. ບໍ່ຮູ້ພາສາລາວ. ໂດຍ. ໝໍລາວປາກເຊ ບໍ່ແມ່ນບໍ່ຮູ້ລາວ. ຍິ້ມເບິ່ງ ເອົາຍິ້ມເບິ່ງ ບໍ່ຮູ້ກໍຍິ້ມເວົ້າເອົາ ພີ່ນ້ອງເອີຍ ບໍ່ ຍັງອັນດຽວເນາະ ແຂ້ວລາວກໍໄດ້ ໝົດໃຫ້ ນັ້ນແຫຼະເນາະ ເດັກນ້ອຍໝົດແຫຼະເນາະ ໃຫ້ເດັກນ້ອຍລຸ້ນໃໝ່ໝົດແຫຼະ ເຫຼືອປະໄວ້ອັນດຽວເພິ່ນວ່າ ບໍ່ປະໃຫ້ລູກໃຫ້ຫຼານ. ອັນນີ້ກິນໂລດນີ້ກັບຫຼານເດ້ ຄິດແລ້ວນະວ່າເພິ່ນກິນເຂົ້າດອກ ປະມານຈັກໂມງອັນນີ້ 11 ໂມງ ວ່າອ້າຍເຂົ້າໄປວັດມື້ນີ້ ແມ່ນບໍ່? ໄປຖວາຍເງິນ ຄິດວ່າຊິໂທຫາບ່າວຕູນ. ໂດຍ. ມື້ນີ້ຫວາ? ມື້ອື່ນນັ້ນ ມື້ນີ້ຂ້ອຍເຂົ້າໄປນັ້ນ ໄປຖວາຍເງິນທາງ FC ເພິ່ນ ທາງແມ່ເພິ່ນຝາກມາເຮັດບຸນຫັ້ນນະ. ກໍເລີຍວ່າຊິຊວນບ່າວຕູນເຂົ້າໄປຖວາຍນຳ ໂທໄດ້ກໍບໍ່ ໂທຕິດຢູ່ແຕ່ບໍ່ຮັບ. ຮະ? ເຂົາສົມໂພດພະຢູ່ຫ້ວຍຊາຍຫັ້ນ. ເອົາ ກໍໄປໝົດນັ້ນແຫຼະ ໃຜຊິ ເອົາ ບໍ່ໄດ້ຍິນບໍ່ເທື່ອນີ້? ບໍ່ ຄືເຂົາບໍ່ໄດ້ແຈ້ງ. ມື້ອື່ນ ໃດ໋ ມື້ນັ້ນເຂົາສົ່ງຊອງກຳ ມັນບໍ່ຮອດເຮືອນເອື້ອຍ ສັງຜິດຫວັງ. ໂອ້ຍ ຊອງອຶດສັງບໍ່ບອກຂ້ອຍນີ້ ສົ່ງໃຫ້ບັກຫຼາຍ. ໂອ້ຍ ໂອ້ ນີ້ ຢູ່ອັນນັ້ນ ພະແຕ່ງຫັ້ນ ຫ້ວຍຊາຍ. ຜູ້ນີ້ຂ້ອຍເອົາກໍດີນະ ພະອາຈານເນາະ. ຜູ້ໃດຢາກໄປ ຂ້ອຍເປັນຈ່າຍໝົດເນາະ ໃຫ້ເຮັດບຸນກໍດີເດ້ພີ່ນ້ອງ ເອົາຊອງ ເດີ ຄັນບໍ່ໄດ້ອັນນັ້ນ. ໄປມື້ອື່ນ ມື້ອື່ນເດີ. ມື້ອື່ນແຕ່ເຊົ້າບໍ່? ຈັກໂມງໄປ? ມື້ອື່ນບໍ່? ຕອນແລງແຫຼະສົມໂພດ ຕອນແລງສົມໂພດ ມີແຕ່ເຮົາໄປກະກຽມເບິ່ງບ່ອນໃດສະຖານທີ່ເຮົາຊິນັ່ງຫຍັງຫັ້ນແຫຼະ ກະກຽມ. ກຽມຫຍັງແດ່? ເອົາ ກໍຜ້າຂາວຫັ້ນແຫຼະ ທູບທຽນແມ່ນບໍ່? ທຽນ ແລ້ວກະຊິມີຫຍັງ ມີແຕ່ເຄື່ອງຫົ່ມຜ້າແພເຮົານີ້ແຫຼະ ເປັນ ເພາະມັນອຸ່ນນະ ມັນໜາວເດ້. ເຮົາກໍຕຽມໄປ ແຕ່ນ້ອງບອງນີ້ໄປໄດ້ບໍ່? ໄດ້ບໍ່? ໄປໃສ? ສົມໂພດ ສົມໂພດພະຫ້ວຍຊາຍ. ແລ້ວນ້ອງເພິ່ນນີ້ເຂົ້າໄປໄດ້ບໍ່ວັດ? ອີສັງຊິບໍ່ໄດ້ໄປຢູ່. ເອື້ອຍ ກໍນີ້ເຈົ້າກໍໄປກັບເອື້ອຍນີ້ເດ້ ເຈົ້າບໍ່? ເອົາໄມ້ດັງ ເອົາໄມ້ແຊດ. ຈັ່ງວ່າລະບໍ່ມີໝູ່. ບໍ່ມີໝູ່. ວັດອັນໝູ່ ວັດອາຈານໄຊມຸງຄຸນ. ວັດນັ້ນບໍ່? ວັດອາຈານໄຊມຸງຄຸນຫັ້ນແຫຼະ. ນ້ອງບໍ່ຫັນຂັບລົດ. ບໍ່ຫັນຂັບລົດ. ຂຶ້ນຂ້ອຍນີ້ ຊິໄປຢ້ານອີຫຍັງ? ຍ່າງເອົາເວີຍ ຍ່າງຍັງຮອດກະຈູງເນາະ. ຄົນຫຼາຍຫັ້ນເລີຍບໍ່ຫັນຂັບ. ບໍ່ ຄັນຈະໄປມື້ອື່ນໄປຕອນປະມານ 3 ໂມງ ມັນກໍບໍ່ມີດອກຄົນແມ່ນບໍ່? ເຂົາກະກຽມຂຶ້ນເດ້. ເຮົາກໍໄວ້ລົດຢູ່ໃສຊິໄວ້? ວັດບໍ່? ວັດຫ້ວຍຊາຍ ໄປແຕ່ປີກາຍແລ້ວໄດ໋ ແຕ່ນັ້ນກໍ ບໍ່ທັນໄປບໍ່ນີ້? ປີນີ້ຫັ້ນ ສົມໂພດພະໃຫຍ່ເດ້ ອົງ 100 ລ້ານຫັ້ນເດ້ ແລ້ວກໍອົງ 30 ລ້ານ ແລ້ວອົງ 20 ລ້ານ ພໍດີຢູ່ຫັ້ນມັນຫຼາຍຮ້ອຍເຕີບເດ້. ນ້ອງບອງກໍໄປ ຄັນຢາກໄປແລ້ວແຕ່ບຸນເດີເວີຍ. ແມ່ນ ຄົນກັບບ້ານນີ້ກໍຫຼາຍ ເຂົາໄປຖວາຍເດ້ ແຕ່ຜູ້ຊື້ ເອົາແມ່ມັກຈາພິດ ແລ້ວແຕ່ເຮົາເດ້ ໃຈເຮົາຢາກໄປນະ ເຈົ້າບໍ່? ອ້າຍບອກຊື່ ໂດຍ. ຄັນໄປກໍເຈີກັນ ບາງທີບ່າວນົງກໍໄປຢູ່ ແຕ່ບໍ່ດົນພີ່ນ້ອງ ຢູ່ ອັນນີ້ເຄີຍຍົກອຶດ. ອັບເດດໜ້ອຍໜຶ່ງ ບາງທີກະດີແທ້ຢາກໄປສົມໂພດ. ນ້ອງບໍ່ເຄີຍ. ບໍ່ເຄີຍບໍ່? ບໍ່. ໄດ້ບຸນໃຫຍ່ເດ້ ນັ່ງສະມາທິໝົດຄືນເດ້ ສອດແຈ້ງ ບຸນໃຫຍ່ຄືກັນ. ຈະຍົມ ເຮົາມັກເຈັບມັກເປັນ ເຈົ້າບໍ່ ເຮົາກໍໄປສຳໂພດນະ ເພາະວ່າສາຍສິນເດ້ ອ້ອມໃສ່ຫົວນະ. ບາງທີມີຜີສາງນາງໄມ້ເດ້ ຢາກຢູ່ໃກ້ໂຕ ເພິ່ນກໍສູດຢູ່ຫັ້ນແຊວໆນະ. ໄປດູນາງ ຜີ ບໍ່ໄດ້ນອນ. ເອີ ຢ່າງເຕັມແລ້ວ ຖືເຄື່ອງຖືຂອງ ບໍ່ ເຮົາຂີ້ໂມ້ຢູ່ພີ່ນ້ອງເອີຍ. ໄປຢູ່ໂອດ ໄປສຳໂພດນັ້ນ ຖືວ່າເຮົາໄປຮ່ວມບຸນໃຫຍ່ນະ. ກໍໄປເບິ່ງ ລອງເບິ່ງ ຄັນຢາກໄປເດີ. ມີວົງບໍ່? ມີ. ເອົ້າ ສຳໂພດຊິມີວົງແນວໃດ? ບໍ່ ຄືວ່າບຸນບາດເລີຍ. ບໍ່ແລ້ວ ສຳໂພດກໍມີແຕ່ຄູບາລະເທດ ໝົດຄືນສອດແຈ້ງ ບໍ່ມີວົງມີຫຍັງດອກ ຄົນເຕັມແຫຼະ ຈັກບ້ານໃດເມືອງໃດ ເຈົ້າບໍ່ ຢູ່ຫັ້ນ ໄປສຳໂພດ ບອກກໍເບິ່ງໃນຄລິບກໍໄດ້. ຖ່າຍດອກໜ້ອຍໜຶ່ງ ບໍ່ຫຼາຍ ຄັນບໍ່ໄປ. ເອົາເຂົ້າເດ້ ບໍ່ກິນເຂົ້າ ກິນກັບເຂົ້າບໍ່ມັກ ແບບນີ້ເລີຍບໍ່? ແລ້ວ ເພາະວ່ານ້ອງບອງມັກເນາະ ມັກກິນລາບ. ຜູ້ໃຫຍ່ເພິ່ນເນາະ ຜູ້ໃຫຍ່ເພິ່ນ ມາເດີ ເອົາລະ ເອີ້ນ FC ເພິ່ນກິນນຳ ເອີ້ນບ່າວຕູນແຫຼະກິນ ຈະກິນເຂົ້າຢູ່ບໍ່ປານນີ້? ຍັງນອນ ໂທປຸກເພິ່ນຢ້ານນີ້ ຫາກະໂທ. ໂອ້ຍນະ ບໍ່ທັນກິນເຂົ້າ ວານນີ້ກໍໄປເຮືອນນ້ອງນ້ອຍ ນ້ອງສຸລັດພຸ້ນ ຫິວເຂົ້າ ຫ້ວຍ ໄປຫາລວກໝີ່ແລ້ວບາດນີ້ ບໍ່ໄດ້ກິນເຂົ້າ. ນີ້ກໍອອກຈາກນີ້ແລ້ວກໍຊິລົງໄປພຸ້ນ. ເຮືອນໃຜ? ນ້ອງນ້ອຍ ຢູ່ບ້ານກຳຫັ້ນແຫຼະ. ແລ້ວຊິລົງເມືອບ້ານໂທນໜ້ອຍມື້ນີ້ ວ່າມີເດັກນ້ອຍສ່ຳນີ້ເດີ. ເປີດເພງ. ພໍ່ແມ່ປະ ໄປເອົາຜົວໃໝ່ເມຍໃໝ່ໝົດ ຢູ່ກັບແມ່ເຖົ້າສ່ຳນີ້ແຫຼະ. ຊິເຂົ້າໄປຫານ້ອງເພິ່ນ. ປະລູກໄດ້. ເອົ້າ ມັນກະ ໄປນຳແມ່ ເປັນ ເອົ້າ ກໍຄືລູກນ້ອງຫັ້ນແຫຼະ ບ່າວມິກນີ້ ກໍແນວໃດຊິປະໄດ້ ກໍແນວມັນມີເຫດຜົນເນາະ ຜູ້ໃຫຍ່ເຂົາເດ້ ລູກນີ້ບໍ່ຮູ້ຫຍັງດອກ ແມ່ນບໍ່? ບໍ່ຮູ້ໂນ່ນນີ້ຫຍັງເຂົາ ວ່າພໍ່ແມ່ມີບັນຫາຫຍັງເຂົາ. ແຕ່ວ່າເຮົາບໍ່ມີບັນຫາກັບຄອບຄົວ ເຮົາກໍບໍ່ຮູ້ດອກວ່າ ໄປປະໄດ້ຈັ່ງໃດຫັ້ນນະ ແມ່ນບໍ່? ບັດຖືກເຂົາກໍ ເຂົາກໍບໍ່ຢາກປະແຫຼະລູກເຕົ້າ ແຕ່ມັນເຫດຜົນມັນເກີນໄດ້ ບໍ່ຄືກັນພີ່ນ້ອງເອີຍ. ຄັນວ່າແລ້ວເຮືອນຫຼັງນັ້ນຫັ້ນ ຊິຍ້າຍບ້ານມາຢູ່ພີ້ເລີຍບໍ່? ໃຜ? ບ່າວນົງບໍ່? ແມ່ນ. ໂອ້ຍ ໄປແລ້ວຈັກເທື່ອເນາະ. ເງິນມັນ ຊິແລ້ວແລ້ວ ມາຈັກເກີ ຊິມີເງິນມາແຕ່ໃສເຮັດພີ່ນ້ອງເອີຍເນາະ. ເງິນເກັບກາເຟນັ້ນແຫຼະ ປີລະເທົ່າໃດຊິໄດ້? ປີລະ 200 300. ໂອ້ 200 300 ກໍ ຢູ່ບ້ານນ້ອງມີໄດ້ຄອບຄົວທີ່ໄດ້ 200 300 ຄ່າກາເຟ ເຂົາຫຼາຍເດ້. ແມ່ນ. ສ່ວນນ້ອງບອງຫຼາຍກວ່າອ້າຍອີກ ຈັກບໍ່? ຄັນບ່າວນົງໄດ້ 200 ລ້ານນີ້ ນ້ອງບອງຊິວ່າສ່ຳໃດ? ພີ່ນ້ອງເອີຍ ສ່ວນບ່າວນົງນີ້ໜ້ອຍດຽວ 0.5 ນ້ອງບອງເທົ່າໃດ? 0.8 ແມ່ນບໍ່? 0.5 ຄັນວ່າ ຄັນດົກປົກງາມຫັ້ນກະສ່ຳນັ້ນ ລະກະໄດ້ແລ້ວ 200 ປາຍຫາ 300. ໂອ້ ຕາໜຶ່ງເທົ່າໃດ ຈັກຮ້ອຍ? ເອື້ອຍຂ້ອຍຫັ້ນ 0.5 ລາວກໍຍັງໄດ້ 200 ປາຍ. ກາເຟງາມເດ້. ຄັນເຫັນກາເຟຂ້ອຍນີ້ ນ້ອງບອງງາມກວ່ານະ ກາເຟ ບໍ່ມີຮອດກົກ ບໍ່ມີຮອດໃບ. ມັນເທົ່າໃດ 10 ປາຍປີ ເຈົ້າບໍ່? ມັນຊິເຂົ້າ 20 ເດ້ ມັນບໍ່ງາມແລ້ວ. ຄັນເຮົາປູກໃໝ່ນີ້ ຕາກປະຕູເຢັນ 6 ປີ 6 ປີນີ້ໄດ້ເລື່ອງເນາະ ປະມານ 6 ປີ 7 ປີນີ້ ກາເຟສ່ຳນັ້ນໂທມແມ່ນບໍ່? ແມ່ນ ປີ 3 ປີ 4. ເອີ ຫັ້ນແຫຼະ ໂທມ. ແມ່ປູກຈັກປີ? ແຕ່ວ່າບໍ່ໄດ້ນ້ຳໜັກ. ຈັກປີຈະປູກກາເຟຈ້ະ? ຫຼາຍປີແຕ່ບໍ່ງາມ. ໄປເສຍຫຍ້າກາເຟຈ້ະ? ອັນລະເບັນເດີກອງ ດອປາຢູຈຶງອະເມນເລ. ຮະ? ຍັງ ຍັງ ໄອ້ຫຼັງກໍລາຍຈຶງ ຍຸບດອປາຢູຈຶງ. ຍັງບໍ່ທັນໄປເສຍ ອີຫຍັງ? ຍັງບໍ່ທັນໄປເສຍ ເພາະວ່າ ຊ່ວງນີ້ນ້ອງກໍໄດ້ຫາຄົນມາເຊຍຢູ່. ພໍດີມີອັນນັ້ນ ມີງົບຜູ້ໃຫຍ່. ກໍວ່າໄດ້ຍິນຜູ້ໃຫຍ່ເພິ່ນວ່ານະ ຫາຄົນມາເຊຍຫຍ້າຊອຍ. ໂດຍ. ຍັງບໍ່ທັນໄດ້ບໍ່? ຍັງ. ວັນເທົ່າໃດຈ້າງ? ຂໍນຳ 120,000. ຂໍນຳເຂົາ? ໂດຍ ປົກກະຕິຄັນໄປຮັບຈ້າງຢູ່ຫວຽດນີ້ ເຂົາຈະຈ້າງວັນ 140,000 ພຸ້ນແຫຼະ. ວ່ານີ້ແບບຄົນບ້ານດຽວກັນແດ່ ຢາກເປັນພີ່ນ້ອງແດ່ ນ້ອງກໍເລີຍຂໍສ່ຳນັ້ນ. ຄັນວ່າ ເພິ່ນກໍວ່າຖ້າມື້ໃດວ່າງກໍຊິໄປ. ກໍຈ້າງເຂົາກໍເຕັມເລີຍ ເປັນຫຍັງ? ກໍຈ້າງເຕັມເລີຍ 140,000 ກໍບອກຜູ້ໃຫຍ່ເພິ່ນນັ້ນນະ ຖ້າເພິ່ນຊິຊ່ອຍ. ເງິນບໍ່ພໍ. ນະ ເອົາ ໄດ້ສ່ຳໃດກໍເອົາເນາະ. ບໍ່ແມ່ນຊິໃຫ້ແລ້ວມື້ດຽວເວີຍ ແລ້ວມື້ດຽວບໍ່ແລ້ວດອກ. ບໍ່ ຮັບຈ້າງຢູ່ຫວຽດ ວັນ 140,000 ກໍແບບເປັນຊົ່ວໂມງ. ແຕ່ວ່າອັນນີ້ຄົນບ້ານດຽວກັນ ຊິລົງວຽກຈັກຊົ່ວໂມງກໍບໍ່ວ່າ ແບບກິນເຂົ້າຂອງນ້ອງເອງ. ກິນເຂົ້າເຈົ້າ? ຢູ່ຫວຽດຫັ້ນແມ່ນກິນເຂົ້າຕົວເອງ. ຖ້າກະລົງກໍຕ້ອງກຳນົດເວລາ ກຳນົດຊົ່ວໂມງຫັ້ນນະ. ເຕັມ 8 ຊົ່ວໂມງ. ເຕັມເລີຍເນາະ. ຕົວນີ້ອັນມີກິນເຂົ້ານ້ອງບອງອີກ. ໂດຍ. ຂອງກິນນ້ອງບອງ. ໂດຍ. ມີແຕ່ຖືແຕ່ພ້ານີ້ເນາະ ຖືແຫວກໄປ. ຖືເຫຼັກແຫວກ. ມີແຕ່ເຫຼັກແຫວກໄປ ຈົບ. ນ້ຳນີ້ກະນ້ອງບອງໝົດ. ໂດຍ. ເຂົ້ານ້ອງບອງ ກິນນ້ອງບອງ ມັນກະດີຫັ້ນແຫຼະເນາະ ວັນ 120,000 ແຕ່ວ່າມັນມີຄົນໄປຢູ່ບໍ່? ຍັງຄາວຽກ. ອັນນີ້ກະ ມື້ວານນີ້ກະບໍ່ໄດ້ໄປໃສງານ. ມີງົບເທົ່າໃດເພິ່ນໃຫ້? 2000. 2000 ລ້ານສອງ. ລ້ານສອງ ລ້ານສອງກໍໄດ້ແປດຄົນ. ລ້ານສອງແປດຄົນ. ລ້ານສອງແສນບໍ່? ລ້ານສອງແສນ ກໍໄດ້ 12 ຄົນ ແມ່ນໄດ້ 10 ຄົນ ລ້ານສອງເນາະ. ເພິ່ນຊື້ຂອງກິນນີ້ເດ້. ແມ່ນ. ຊີ້ນໝູກໍ 2 ໂລ. ຄ່ານ້ຳເພິ່ນອີກຕຸກໜຶ່ງກະ 12,000. ແມ່ນແຫຼະ ຄ່ານ້ຳມັນລົດອີກເນາະ. ໃສ່ໂລຕອກໝູອີກ ແປດຄົນ ແປດຄົນນີ້ແລ້ວບໍ່? ຍັງຫຼາຍບໍ່? ເຫຼືອຍັງໝົດເລີຍ? ຍັງບໍ່ແລ້ວ. ກໍບໍ່ແລ້ວດອກ ແຕ່ຍາມນີ້ເຂົາຊິເສຍຫຍ້າ ມັນໄງຫຼາຍ. ໄງ. ໂດຍ ບໍ່ໄດ້ຄືຍາມຝົນເດ້. ຍາມຝົນ ຄັນຝົນບໍ່ຕົກ ໄວເນາະ. ໄວແຕ່ ຍາມນີ້ມັນຄວັນກຸ້ມ. ແມ່ນ. ຜູ້ໃດຊ້ານີ້ກໍເຕັມ. ມາເຈັບຫົວ ຕັນຫູຕັນດັງອີກ. ໄດ້ອີກດອກ ຄ່ອຍເສຍໄປຫັ້ນແຫຼະ. 2000 ບາດ ເປັນຈັ່ງໃດເນາະ. ຄ່າຄົນທຸກອີກ. ທັງເຫຼືອຈາກເງິນຊື້ນັ້ນ ເປັນໄງ ວ່ານ້ອງຊື້ອັນນີ້ແຫຼະ ຂອງຢູ່ຂອງກິນ ຊື້ອັນນີ້ ຍັງເຫຼືອ ມາດອກເປັນຈັກເກີໄປດັກ. ຈະຍັງເຫຼືອເທົ່າໃດ? ທາງພໍ່ເພິ່ນ ພໍ່ພຸດເດ້ເນາະ ນ້ອງແຊັດ ໄດ້ແຊັດຫາຢູ່ບໍ່? ພໍ່ພຸດ. ບໍ່ຈື່. ລາວໃຫ້ເງິນເທົ່າໃດພີ່ນ້ອງເນາະ? ໃຫ້ 1000 ແຕ່ໃຫ້ດວງຕາ 200 ໃຫ້ນ້ອງບອງ 800 800 ໃຫ້ເພິ່ນວ່າໃຫ້ໄປຊື້ຂອງຢູ່ຂອງກິນຫັ້ນນະ ຊື້ຊີ້ນໝູ ຊື້ໝາກໄມ້ ໂດຍ ຊື້ເຂົ້າປຽກ ຈຶ່ງຍັງເຫຼືອເທົ່າໃດພີ່ນ້ອງເນາະ? ນັບເບິ່ງ ພໍໄດ້ຊື້ບອກຊື້ບັດ ໂທຫາບ່າວຕູນ ນັບເບິ່ງເທົ່າໃດຍັງເຫຼືອ ເພາະວ່າບ່າວນົງກໍຈົກໆໃສ່ໄປເລີຍ ພີ່ນ້ອງເນາະ ເພາະບໍ່ໄດ້ຖ່າຍຄລິບເດ້ ໄປຄົນດຽວ ຍັງເຫຼືອເທົ່າໃດ ໄດ້ບໍ່ 300,000 400,000? 350,000 360,000 370,000 380,000 381,000. 381,000. ໂດຍ. ພີ່ນ້ອງເອີຍເນາະ ພໍໃຫ້ດວງຕາ ເພິ່ນໃຫ້ 200 ເພິ່ນ ໂດຍ 200 ກໍແສນປາຍເນາະ. ໂດຍ. ແລ້ວກໍໃຫ້ນ້ອງບອງ 800 ເພິ່ນວ່າ 800 ອັນນັ້ນ ແຕ່ວ່າໄປຊື້ຂອງຢູ່ຂອງກິນເພິ່ນວ່າ. ໂດຍ. ເຫຼືອຈາກນັ້ນໃຫ້ນ້ອງໝົດເພິ່ນວ່າ ເພາະວ່າເຫັນຈ່ອຍໆ ເພິ່ນວ່າ ກໍເລີຍວ່າ ຊື້ເຂົ້າປຽກ ຊື້ໝາກໄມ້ ຊີ້ນໝູ. ແມ່ກິນໄດ້ບໍ່ຊີ້ນໝູ? ໄດ້. ໄດ້ເນາະ. ໄດ້. ກໍຖືວ່າຊື້ຖືກ ແຕ່ນ້ອງບວນນີ້ ກິນບໍ່ໄດ້ ບໍ່ໄດ້ໝົດ. ໂດຍ. ກິນໄດ້ແຕ່ປາແຫ້ງ. ກິນໄດ້ແຕ່ປານ້ຳຂອງ. ປານ້ຳຂອງມັນກໍຫາຍາກແຫຼະເນາະ ຍາມນີ້ ມັນແມ່ນຍາມຝົນ. ປານ້ຳຂອງແລ້ວກັບກົບ. ກົບ. ໂດຍ. ອ້າວ ກົບນີ້ກິນໄດ້? ກົບຂຽດກິນໄດ້. ແບບເຂົາບໍ່ລ້ຽງນີ້ບໍ່? ໂດຍ. ແຕ່ກົບເຂົາກໍລ້ຽງຄືກັນເນາະ ມັນເປັນຫົວອາຫານຄືກັນເດ້. ໂດຍ. ແຕ່ວ່າມີແຜນວ່າຊິໄປປົວ ໄປຮັກສາບໍ່? ໂດຍ. ແຕ່ບໍ່ມີລົດເພິ່ນນະບັດນີ້ເນາະ. ໂດຍ. ລົດຊິໄປພາໄປບໍ່ ລາວກໍໄປເຊກອງນີ້ບໍ່ ຢາກໄປ? ມີແຜນກໍແບບວ່າຢາກຮູ້ອາການຫັ້ນນະ. ຢາກໄປເບິ່ງບໍ່? ໂດຍ. ຢາກໄປເຊັກ. ຄັນວ່າໄປປົວໄປຮັກສາກໍຄືຊິບໍ່ມີ ມີແຕ່ວ່າຢາກຮູ້ອາການເພິ່ນຫັ້ນເປັນຫຍັງກັນແທ້. ແຕ່ວ່າໄປກໍຕ້ອງມີເງິນປະມານໝື່ນບາດນັ້ນແຫຼະ 6 ລ້ານ 7 ລ້ານແຫຼະ ຖືໄປສ່ຳນັ້ນ ເຈົ້າບໍ່? ໂດຍ. ຖ້າກວດນີ້ກໍກວດພາຍໃນນີ້ພີ່ນ້ອງເອີຍເນາະ ແບບກວດທີ່ບ່າວນົງ ຄັນໄປໂຮງໝໍນີ້ກໍຊິບໍ່ແພງ ແຕ່ວ່າມັນ ເຂົາກວດບໍ່ຄັກນະ ເຈົ້າບໍ່? ໂດຍ. ໂຮງໝໍລັດນີ້ ເຈົ້າບໍ່? ມັນບໍ່ຄື ໂດຍ ໂຮງໝໍເອກະຊົນ ເຈົ້າບໍ່? ໂດຍ. ຄືຄລີນິກນີ້ເຮົາໄປ ສົມມຸດຢູ່ເຊເນາະ ຄືອ້າຍໄປກໍປະມານກວດທຸກໂລກ 2 ລ້ານ 5 ບໍ່ ເຈົ້າບໍ່? ເຂົ້າໄປກວດນະ ທຸກໂລກເລີຍນະ 2 ລ້ານ 5 ແຕ່ວ່າຄ່າຢາອີກບັດນີ້ປະມານ 5 ລ້ານ. ຄັນເຮົາກວດແລ້ວເຮົາກໍຕ້ອງໄດ້ເອົາຢາເດ້ ເຈົ້າບໍ່? ແມ່ນ ໆ. ຄັນບໍ່ເອົາກໍເຂົາບໍ່ກວດໃຫ້ເຮົາ ເພາະວ່າເປັນໂຮງໝໍເອກະຊົນເດ້. ຄືນ້ອງໄປມື້ນັ້ນຫັ້ນແຫຼະ ຈັກໄປກວດ ແຕ່ວ່າເພິ່ນວ່າຊິເອົາຢານຳບໍ່? ບໍ່ ມື້ໃດມີເງິນກ່ອນ ເພິ່ນກໍວ່າ ຄັນຊັ້ນກໍເມືອໂລດ ບໍ່ກວດ. ຄັນນັ້ນເຂົາບໍ່ກວດເດ້. ແມ່ນ. ມັນບໍ່ຄືຢູ່ໂຮງໝໍ ເຈົ້າບໍ່? ໂຮງໝໍນີ້ເພິ່ນກໍຊິຊ່ອຍເລີຍ ເຈົ້າບໍ່? ຄືນ້ອງໄປນີ້ຄລີນິກ. ຄລີນິກນີ້ຊິ ເຂົາຊິບໍ່ກວດ ຄັນເຮົາບໍ່ຊື້ຢາ ເຈົ້າບໍ່? ໂດຍ. ເພາະກວດມັນກະ ມັນບໍ່ໄດ້ຫຼາຍເຂົາຫັ້ນແຫຼະ ກະຕາມວິທີເຂົາແຫຼະແມ່ນບໍ່? ຄລີນິກແມ່ນບໍ່? ໂດຍ. ເຂົາກໍຕ້ອງຢາກໄດ້ເງິນຫຼາຍແຫຼະ ບ້ານເຮົາບໍ່ມີແມ່ນບໍ່? ໂດຍ. ທັງທີ່ເຮົານີ້ບໍ່ມີ ແຕ່ເຮົາກໍຢາກໄປກວດ ຢາກຮູ້ວ່າພະຍາດມັນຫຍັງແດ່ນະ. ໂດຍ. ຢາກຮູ້ວ່າເປັນຫຍັງຫັ້ນນະ ກໍຄືນ້ອງບອງຢາກໄປກວດນ້ອງບວນນີ້ ບັດນີ້ຢາກໄປກວດວ່າຊິເປັນໂລກອີ່ຫຍັງກັນແທ້ນະ ກິນຫຍັງກໍມັນບໍ່ເຊົາຫັ້ນນະ. ໄປເອົາຢາແລ້ວວ່າດີໄທຣອຍ ແຕ່ວ່າມາກິນກໍຄືເກົ່າແມ່ນບໍ່? ໂດຍ. ມັນກໍບັນເທົາຊື່ໆ ແບບມັນຫາຍປວດຊື່ໆ ມັນບໍ່ໄດ້ວ່າເຊົາເນາະ. ເພາະໄທຣອຍມັນກໍໜ້າຈະເຊົາຕິ ເພາະວ່າມັນບໍ່ຮຸນແຮງຫັ້ນນະ. ໄທຣອຍມັນກໍບໍ່ເຖິງໄດ້ບໍ່ 2 ປີ ແຕ່ລາວເປັນ. ໄທຣອຍບໍ່? ຫາກໍເປັນແຕ່ປີກາຍໄທຣອຍ. ນັ້ນແຫຼະ ກໍພໍດີປີ ໄດ້ປີ ມັນກໍບໍ່ຮຸນແຮງນະແມ່ນບໍ່? ຍັງບໍ່ທັນຮຸນແຮງປານໃດ ຖ້າໄທຣອຍ ແຕ່ມາໜັກໆ ໂຕ ອາການທຳອິດຫັ້ນລາວວ່າມັນເຈັບທ້ອງນ້ອຍ ຊ່ວງລາວໄປຊ່ອຍເອື້ອຍດຳນາເດ້. ເພິ່ນກໍວ່າ ຂໍໂທດເດີທີ່ວ່າ ພໍດີເອື້ອຍລະກໍຖາມວ່າ ຈະໄດ້ ອາການມັນເປັນແນວໃດ ອັນເວລາປະຈຳເດືອນຫັ້ນປົກກະຕິຢູ່ບໍ່? ປົກກະຕິ ແຕ່ເຈັບທ້ອງນ້ອຍລະວ່າ ພໍດີປີທີສອງຫັ້ນ ກ່ຽວເຂົ້າແລ້ວ ແລ້ວໄດ້ເຂົ້າສຸກ ແລ້ວໄປກ່ຽວ ພໍດີເອື້ອຍກໍເບິ່ງລາວເປັນຜິດປົກກະຕິຫັ້ນນະ. ລາວກໍວ່າເຈັບທ້ອງນ້ອຍ ຫາເອື້ອຍກະພາໄປໄດ້ຄລີນິກທາແຕງຫັ້ນ ພໍດີໄປເສຍຢູ່ຫັ້ນກະ 700,000 ເຂົາກໍສ່ອງ ເຂົາວ່າອັກເສບມົດລູກ ແຕ່ນັ້ນມາປົວກໍບໍ່ຫາຍເລີຍ. ເອື້ອຍກໍພາລາວໄປສອງເທື່ອເລີຍເດ້. ອັກເສບມົດລູກນີ້ ຄັນວ່າເຮົາໄປປົວມັນກໍມີນະຢານະ ຖ້າເຮົາມີຢາ ມີເງິນ ແລ້ວກໍຊື້ມາ ອູ້ ສັ່ງແຕ່ອອນລາຍຫັ້ນ ຄືອາບອງນີ້ ແລ້ວກໍສັ່ງມາກະ 7-8 ລ້ານແລ້ວນະ. ຜູ້ອື່ນກິນຄືວ່າດີ ບັດໃຫ້ເພິ່ນແລ້ວກະ ແລ້ວວ່າຄືເກົ່າ ຄືເກົ່າ. ຢາພື້ນເມືອງກໍຊື້ຫຼາຍເຕີບຢູ່ເດ້. ມັນຕ້ອງໄປເຊັກດີໆນະ ມັນແມ່ນແທ້ບໍ່ເນາະ. ນີ້ໄປໂຮງໝໍແບບບໍ່ໄດ້ເຊັກບໍ່? ແມ່ນຢູ່ ເພິ່ນວ່າອັກເສບເນາະ. ບໍ່ໄດ້ເຊັກ. ແຕ່ວ່າເພິ່ນບໍ່ໄດ້ເຂົ້າສ່ອງແມ່ນບໍ່? ໂດຍ ເຮົາຕ້ອງໄດ້ສ່ອງ. ແຕ່ເຮົາບໍ່ຄົບ ແຕ່ວ່າເງື່ອນໄຂງົບເຮົາພໍ ແຕ່ພຽງແຕ່ເຮົາໄປໄດ້ແຕ່ໂຮງໝໍທ່າແຕງເທົ່ານັ້ນນະ. ໂຮງໝໍນີ້ຄືນ້ອງໝໍນ້ອຍພີ້ເນາະ. ແມ່ນ. ໂຮງໝໍຫວຽດຢູ່ເມືອງຕູນຫັ້ນກະໄປຄືກັນລະ ໄປສາມເທື່ອ. ເພິ່ນໄດ້ສ່ອງບໍ່? ສ່ອງແລ້ວກໍເຈັບມົດລູກຄືກັນ. ໄດ້ສ່ອງອີໂກ້ບໍ່? ໂດຍ. ສັກຢາອີກ ທ່ຽວໄປທິດໜຶ່ງ ລາວວ່າດີ 2 ອາທິດ ເພິ່ນວ່າ ດີ 2 ອາທິດເຊົາ. 22 ອາທິດແລ້ວກໍຂຶ້ນມາຄືນອີກ ຄືເກົ່າອີກ. ແຕ່ເຫຼືອແຕ່ຄະລຳນີ້ແມ່ນບໍ່? ຂອງກິນຍັງຄະລຳເນາະ. ໂດຍ. ອັນນີ້ນະ ບອກໃນຊ່ວງເກັບກາເຟ ຄັນວ່າເກັບກາເຟແລ້ວຫັ້ນ ພາເອື້ອຍຫັ້ນເມືອຈຳປາສັກຫັ້ນ. ນັ້ນແຫຼະ ເມືອເຊນີ້ ໄປເຊບ່ອນ ໄປໂຮງໝໍອັນນັ້ນ ໂຮງໝໍລາວຈຳປາ. ເອີ ໂຮງໝໍຈຳປາ ໂຮງໝໍຊີວິດໃໝ່ນີ້ນະ. ອ້າຍກໍພາແມ່ເຖົ້າກໍໄປຢູ່ຫັ້ນ ແມ່ເຖົ້າກໍລາວ ຄືບໍ່ຊວນນ້ອງບອງເລີຍຕອນນັ້ນ? ກໍບໍ່ຮູ້ວ່ານ້ອງເພິ່ນຊິໄປຫຼືບໍ່ໄປ ເຮົາບໍ່ຮູ້ ຄິດວ່ານ້ອງບວນແຄ່ແນ່ເດ້ເນາະ. ເພາະວ່າອ້າຍກໍຖືລົດນັ້ນ ລົດນ້ອງ ລູກນ້ອງຢູ່ບ້ານເກາະ. ເອົາລົດຈັກໄປກໍ ໂອ້ຍ ລົດຈັກບໍ່ໄດ້ດອກ. ເອົາລົດໃຫຍ່ເຂົ້າ ມັນຄາວຽກເດ້ ໃຫ້ເຂົາໄປສົ່ງເຂົາກໍຄາວຽກ ບາງທີເຂົາກໍ ບໍ່ ຄັນເຮົາຈ້າງເຂົາ ເຂົາກໍໄປນະ ຈ້າງເຂົາໃສ່ນ້ຳມັນລົດ ແລ້ວກໍປະມານລ້ານໜຶ່ງພຸ້ນແຫຼະ ພີ່ນ້ອງເອີຍ. ແມ່ນ. ລ້ານໜຶ່ງ ລ້ານປາຍພຸ້ນແຫຼະ ຈ້າງໝູ່ເຂົາໄປກໍໄປສົ່ງ ມານັ້ນແຫຼະ ເຮົາບໍ່ມີລົດເດ້. ແຕ່ກໍລອງຖາມບ່າວພົນເບິ່ງເນາະ ຫຼືກໍວ່າອ້າຍພູວົງນີ້ບໍ່ ຊວນລາວໄປໃສ່ນ້ຳມັນລົດລາວ. ອ້າຍພູວົງນັ້ນບາງທີກໍບໍ່ວ່າງຄືກັນ ເພາະວ່າເພິ່ນກໍເຂົ້າການເດ້. ເອີ ຍາກນີ້ເນາະ. ບອກເລກອ້າຍໄວ້ ຍັງມາເພິ່ນກໍມີລູກມີເຕົ້າ. ເອີ ບອກກໍບອກເລກອ້າຍ ມັນຖືກຊະ ໄປຊື້ເຮົາ ໄປເນາະ ເນາະ ໄປປົວຮອດວຽງພຸ້ນເນາະ ແມ່ເນາະ ໃຫ້ມັນເຊົາ ມັນຍາກເດ້ພະຍາດນີ້. ນ້ອງບອງຕອນນີ້ຄຶດໜັກກັນນຳເອື້ອຍພີ້ເນາະ ແບບຍັງບໍ່ທັນ ເຮືອນຊານບ້ານຊ່ອງກໍຢູ່ໄດ້ໝົດແລ້ວ ບັດນີ້ມັນບໍ່ໄດ້ຄຶດຫຍັງຫຼາຍນະ ຄຶດມີແຕ່ນຳເອື້ອຍ. ຄັນເອື້ອຍແຄ່ແນ່ ຍັງແຄ່ແນ່ພີ້ເນາະ ບັດອ້າຍກໍຕ້ອງໄດ້ໄປເຮັດວຽກອີກ ອ້າຍກໍໄປເປັນທະຫານບັດນີ້ ເລີຍເຫຼືອແຕ່ຜູ້ຍິງບັດນີ້ ມີແຕ່ນ້ອງບອງກັບນ້ອງບວນ ກໍເຮັດວຽກຄືເກົ່າ ບໍ່ມີບໍ່ເຮັດເນາະ. ໂດຍ. ເອີ ແມ່ແຮ່ງຈ່ອຍກວ່າເກົ່າບັດ ເສຍຫຍ້າເດ້ເນາະ. ເສຍຫຍ້າກາເຟ ເສຍຫຍ້າບຳລຸງນີ້ເດີ ກາເຟ ແລ້ວກໍຄິດນຳລູກອີກ. ຄິດຮອດບໍ່ລູກ? ລູກສາວຫຼ້າກໍຈັກຊິໄປມື້ໃດແຫຼະ. ລູກຊາຍກໍຄິດຮອດ. ບັດລູກຊິໄປເອົາຜົວຊິຈະໄດ້ບັດນີ້ ຊິໃຫ້ບໍ່ໄປຢູ່ນຳຜົວບັດນີ້? ໃຫ້ ຊິກິທີ່ຫຍັງໃຫ້ໂລດແລ້ວ. ສຸດແຕ່ເຂົາລ້ຽງແມ່. ໃຫ້ຢູ່ເນາະ. ຢູ່ໃສກໍຢູ່ໄດ້ ແຕ່ວ່າ ເຂົາເບິ່ງແມ່. ຈັກໃຜຊິເບິ່ງເພິ່ນອີກ ແຕ່ມີຕິຄົນເບິ່ງ. ຈັກແຫຼະ ອ້າຍກໍໄປເຮັດວຽກທາງໄກເດ້. ກໍບໍ່ໄກກັນດອກພີ່ນ້ອງ ດີແຕ່ວ່າບ້ານບໍ່ຕູນກັບນ້ອງບອງມັນໃກ້ໆກັນ ແມ່ນບໍ່? ຄັນໄປໃກ້ ສົມມຸດພຸ້ນ ທ່າແຕງບໍ່ ພຸ້ນ ແມ່ນບໍ່? ບ້ານໂພນບໍ່ ເຊກອງບໍ່ເນາະ. ກໍຍັງວ່າໄກຢູ່. ອັນນີ້ໃກ້ໆຢູ່ ນີ້ຂີ່ລົດເຂົາດຽວແມ່ນບໍ່? ຕອນແລງມາເບິ່ງແມ່ນບໍ່? ຕອນເຊົ້າໄປເຮັດວຽກເຮັດງານ. ຕອນແລງກໍມາເບິ່ງມື້ນັ້ນແຫຼະ ມາຈອບແມ່ເຈົ້າບໍ່? ສົມມຸດພີ່ນ້ອງເນາະ ຖ້າວ່າເອົາໄປຢູ່ນຳກັນ. ເອື້ອຍກໍຍັງຄິດຮອດເພິ່ນ ກໍຢ້ານນີ້ໄຫ້ບໍ່ຈັກແມ່ນ ຄິດຮອດລູກ ຄິດໜັກ. ຢ່າໃສ່ເວົ້າແຕ່ແມ່ເດ້ ເອື້ອຍກໍຍັງຄິດຮອດເພິ່ນ. ຄິດຮອດສັງນີ້ໃກ້ໆນີ້ ໃກ້ໆກໍຄິດຮອດ ໃຜຊິມາຊ່ວຍເອື້ອຍ. ໂອ້ຍ ຄິດວ່າຄິດຮອດອີ່ຫຍັງ ຄິດຮອດໃສ່ວຽກ ຄິດຮອດຍາມຢູ່ຍາມຢູ່ຊີ້ແຫຼະ ເຄີຍໄປເຄີຍມານຳກັນ. ຄິດວ່າຄິດຮອດວ່າ ສຳຄັນເດ້ ສຳຄັນຕອນເຮັດວຽກເດ້. ຕາຍແລ້ວ ແມ່ນ ເຄີຍໄປນຳກັນ. ບໍ່ ສຳຄັນກໍຕອນເຮັດວຽກກໍຕາຍແລ້ວເນາະ. ຄິດຮອດຕອນກິນຕອນນອນ ຕອນຍິ້ມຕອນຫົວຄະແນເດີ. ເອົ້າ ເຮືອນກໍຂ້າງກັນ ເພິ່ນກໍມາຫຼິ້ນ. ຄິດຮອດຕອນ ໃຜວ່າເສຍວຽກຂ້ອຍເດ້ ບາດນີ້ນ້ອງບອງໄປ. ບໍ່ ແມ່ນຢູ່ດອກ ວຽກກໍແມ່ນ ແຕ່ວ່າເພິ່ນບໍ່ມີກໍມີຜູ້ເຮັດ ແຕ່ວ່າເຄີຍໄປນຳກັນ ບໍ່ເຄີຍປະຖິ້ມກັນຫັ້ນນະ. ເອີ ຄິດຮອດເນາະ. ຄິດຮອດ. ບໍ່ຕິແຫຼະ ຄິດຮອດກໍບໍ່ຍາກດອກ ມັນຊິໄກນ້ອງບອງເນາະ. ເຄີຍຜ່ານສຸກນຳກັນ ເຄີຍຜ່ານທຸກນຳກັນ ໃຜຊິບໍ່ຄິດ. ເຄີຍໄປຮັບຈ້າງບາຍເນາະ ພາຊິໄປນຳກັນບໍ່? ເອີ ນີ້ແຫຼະພາກິນສົມຈັ່ງຊີ້ ຄັນບໍ່ມີເພິ່ນໃຜຊິໃຫ້. ເອີ ເອົາ ຫຍັງໂທຫານ້ອງບອງກິນເດີເນາະ ຫຍັງນີ້ຊິໄກຫຍັງ. ຢາກກິນຫຍັງກໍໃຜຊິຊື້ໃຫ້ ຄືຊື້ໃຫ້ເພິ່ນແລ້ວກໍພໍໄດ້ກິນຫັ້ນ ໃຜຊິບໍ່ຄິດຮອດ. ບັດມາຢ້ຽມມາຢາມບໍ່? ເອີ ເພິ່ນກໍມາຢ້ຽມເນາະ ເພາະວ່າຊ່ອງບ່າວຕູນກໍມີເພິ່ນກໍຖືຂອງກິນມາແຫຼະ ມາຢ້ຽມແມ່ຫຍັງເດ້ ກໍຊື້ນັ້ນຊື້ນີ້ກໍມາກິນນຳເພິ່ນ. ຢ້ານແຕ່ເພິ່ນກໍບໍ່ມີຫຍັງເດ້. ບັດມາຫາເອື້ອຍ ເອື້ອຍກໍບໍ່ມີຫຍັງຊິເອົາໃຫ້ເພິ່ນ ບໍ່ອີ່ຕົນບໍ່ເພິ່ນນັ້ນນະ. ເອີ ແນມໜ້າກັນເນາະ. ເອີ ແນມໜ້າກັນ ບໍ່ມີຫຍັງແລ້ວຊິເອົາໃຫ້ເພິ່ນ. ຕອນລູກໄປເອົາເມຍໃໝ່ໆ ເຈົ້າບໍ່? ແມ່ລາວກໍຊິມີໃຜຢູ່ເຮືອນ ເຈົ້າບໍ່? ລູກກໍຍັງລູກຊາຍ ຄືອ້າຍກໍເປັນລູກກົກ ເຈົ້າບໍ່? ນ້ອງກໍຍັງນ້ອຍໆ ເຈົ້າບໍ່? ອ້າຍໄປເອົາເອື້ອຍຈະຢູ່ບ້ານເດ້ ຕອນນັ້ນ ແມ່ພໍ່ນີ້ນັ່ງເຫງົາປະມານເດືອນໜຶ່ງ ຄິດຮອດອ້າຍ ເຈົ້າບໍ່? ເອົາ ບໍ່ມີຄົນເຮັດວຽກ ເຈົ້າບໍ່? ສອງ ບໍ່ມີເງິນຫາເງິນຫາຄຳ ເຈົ້າບໍ່? ອ້າຍຜູ້ດຽວເດ້ ເຈົ້າບໍ່? ໃຜເດ້ຊິໄຖນາແລ້ວລະບັດນີ້? ໃຜເດ້ຊິເສຍຫຍ້າໃຫ້ລະບໍ່? ມັນຫຼາຍເດ້ ເຈົ້າບໍ່? ແຕ່ນີ້ກໍບໍ່ຕ້ອງຄຶດເດີ ລູກມີຄວາມສຸກເດ້ ໄປແລ້ວກໍມາເນາະ ບໍ່ແມ່ນວ່າໄປທຸກໄປຍາກ ແມ່ນບໍ່? ສ້າງຄອບຄົວ ຄົນເຮົາມັນກໍຕ້ອງມີການອອກຈາກຄອບຄົວ ພີ່ນ້ອງເອີຍເນາະ. ແລ້ວກໍເຮົາບໍ່ໄດ້ຖິ້ມປະທັງແມ່ ແມ່ນບໍ່? ສົມມຸດໄປເອົາຜົວ ເຮົາກໍມາຢ້ຽມຢາມມັນເລີຍເວີຍ. ສົມມຸດເຮົາກິນປາ ເຮົາເຫັນ ເຮົາກໍຕ້ອງຊື້ປາມາໃຫ້ເພິ່ນ ເຈົ້າບໍ່? ເຮົາໄປຊື້ປາຕະຫຼາດນະ ເຮົາຊື້ປາ ສົມມຸດກິນກັບຜົວ ກັບແມ່ຍ່າເນາະ ເຮົາຕ້ອງຊື້ນຳໃຫ້ເພິ່ນແດ່ ເຈົ້າບໍ່? ມາໃຫ້ເພິ່ນກ່ອນ ແມ່ນບໍ່ນ້ອງບອງ? ອັນບ່າວຕູນເຮົາ ລາວຄົນແບບໃຈບໍ່ຂີ້ຖີ່ຫຍັງບໍ່? ເອົ້າ ໄດ້ຂີ້ຖີ່ຫຍັງ? ຢາກຫຍັງກໍຊື້ແຫຼະລະ. ຄັນລາວອອກກັບອາຫັ້ນ ພີ່ນ້ອງເພິ່ນຫຼາຍ ແບບມາຢາມມາເບິ່ງອີ່ຫຍັງ ຢ້ານລາວຄຽດ ລາວສັງສີສັງສານຫັ້ນ ບໍ່ມັກແຫຼະ. ໄປຢ້ຽມຢາມ. ເອົາ ຊິເປັນຫຍັງໄປເນາະ ເຮືອນ ຈັ່ງໃດເຮືອນນ້ອງບອງແລ້ວກໍໄປຢ້ຽມແຫຼະ ສ່ຳໃດຊິຢູ່ ຄືທຳທ່າບໍ່ຮູ້ບໍ່ຈັກ ແບບວ່າຊິເວົ້ານີ້ເວົ້ານັ້ນ ແບບ ເຮັດແບບບໍ່ປາກບໍ່? ແບບບໍ່ປາກບໍ່ເວົ້າ ແບບວ່າມີອີ່ຫຍັງທີ່ອາໃຫ້ອາບອກ ອີ່ຫຍັງແບບວ່າຂີ້ຖີ່ ອີ່ຫຍັງອຳອາຍຫັ້ນນະ ນິໄສນັ້ນນະ ບໍ່ມັກເລີຍ. ໂອ້ຍ ລາວກໍນິໄສ ຄັນບໍ່ລາວໄປຊ່ອຍຄົນບໍ່ໄດ້ດອກ ແມ່ນບໍ່? ເຮົາຕ້ອງຊ່ອຍເຫຼືອໄດ້ໝົດຫັ້ນນະ ພີ່ນ້ອງເອີຍເນາະ. ຄືເຫັນເດັກນ້ອຍເຫັນຫຍັງ ເຮົາອີ່ຕົນສົງສານກໍຊ່ອຍໝົດຫັ້ນແຫຼະ ຄັນບໍ່ໄປຊ່ອຍຄົນບໍ່ໄດ້ດອກເນາະ ແມ່ເນາະ. ສູ້ໆເດີ ຄິດຮອດລູກຊາຍແລ້ວພີ່ນ້ອງ. ໄປເປັນທະຫານຈັກປີຈັກມື້ແລ້ວ? ໄດ້ບໍ່ 2 ທິດ? ໄດ້ແລ້ວ. ໄດ້ແລ້ວ. ແຕ່ວ່ານັບແຕ່ໄປເປັນທະຫານບໍ່ເຄີຍມາ ຜູ້ອື່ນນີ້ເຂົາມາແລ້ວ ມາບ້ານ. ໂອ້ຍ ລາວມາບໍ່ໄດ້ດອກລະ ຄັນວ່າມາເລື້ອຍໆບໍ່ໄດ້ເດ້ ເປັນທະຫານ ເຈົ້າບໍ່? ເຂົາເບິ່ງຜົນງານເຮົາ ເຈົ້າບໍ່? ຄົນອື່ນມາກໍມາເລີຍເຂົາ ເຈົ້າບໍ່? ແຕ່ວ່າເຮົາຕັດສິນໃຈແລ້ວ ເຮົາຢາກມາສາຍນີ້ ເຂົ້າໃຈບໍ່? ເຮົາຕ້ອງເຮັດໃຫ້ມັນເຖິງ ເຈົ້າບໍ່? ເຮົາຕ້ອງບໍ່ຂາດວຽກ ເຮົາເຄີຍມາ ມາເລີຍເດ້ ເຫັນບໍ່? ຄືອ້າຍບອກເດີ. ໂດຍ. ດີແລ້ວຄືນ້ອງເພິ່ນບໍ່ມາ ແຕ່ວ່າມັນເດືອນໜຶ່ງ ຫຼື 2 ເດືອນ 3 ເດືອນຈຶ່ງມາເທື່ອໜຶ່ງ ເຈົ້າບໍ່? ນັ້ນນະ ເຮົາຕ້ອງເຮັດວຽກໃຫ້ມັນໄດ້ ເລື່ອງຮັກເລື່ອງແພງເພິ່ນກໍຮັກຢູ່ແລ້ວ ພໍ່ແມ່ແມ່ນບໍ່? ໂດຍ. ແຕ່ເພິ່ນເຮັດໃຫ້ດີແຫຼະ ເປັນຄົນອັນນັ້ນ ເບິ່ງນ້ອງວັນສີເພິ່ນຖືວ່າແບບ ເພິ່ນວ່າເຮັດໃຫ້ໝູ່ເຫັນນະ ໃນສິ່ງທີ່ເຮົາໝູ່ດູຖູກ ຈັກບໍ່? ເພິ່ນກໍຊິເຮັດໃຫ້ມັນເປັນເຈົ້າເປັນນາຍໃຫ້ໄດ້ ເລື່ອງເລີຍ. ມີຫຍັງແມ່ເຖົ້າ? ນັ່ງຕັ້ງຂ້າງ. ນີ້ຈັ່ງຊັ້ນແຫຼະ ຈັກໜ່ອຍໂທຫານ້ອງອຳພອນເດີ ມາກິນສົ້ມນີ້. ຂ້ອຍຢ້ານຢູ່ຫັ້ນເພິ່ນເປີດເພງບໍ່ຈັກ ອ້າຍເລີຍບໍ່ຫັນຖ່າຍ. ເປີດເພງ. ເຂົາເຮັດງານສັງຫຍັງ? ເຮັດງານຫຍັງ? ເຮັດງານແຕ່ງ. ງານແຕ່ງ. ວານນີ້ເດ້. ເມື່ອວານນີ້ເດ້. ຫັ້ນແຫຼະ ເຫັນຢູ່ຕຶງໆ ອ້າຍກໍເລີຍເຂົ້າມານີ້ເລີຍ. ຂ້າງເຮືອນ. ໂທຫາເພິ່ນ. ໂອ້ ແບບຊິຖ່າຍອຳພອນມາກິນຢູ່ນີ້ເລີຍບໍ່? ກິນສົ້ມ. ກິນເລີຍ ເພິ່ນ ໂດຍ ເອົານັ້ນ ຊື້ໝາກໄມ້ໃຫ້ເພິ່ນຫັ້ນນະ. ໂດຍ ໂດຍ. ໄປ ມາເບິ່ງ ເອົາ ຂອບອົກຂອບໃຈທາງພໍ່ເພິ່ນ ລືມເລີຍພີ່ນ້ອງເອີຍ ບອກໄປເອົາມາ. ເອີ່ຍຊື່ບໍ່? ເອີ່ຍຊື່ໂລດ ພໍ່ພຸດ. ພໍ່ພຸດ. ຢູ່ຝັ່ງໄທເພິ່ນ. ກ່ອນອື່ນລູກກໍຂໍຂອບອົກຂອບໃຈພໍ່ພຸດຫຼາຍໆເດີ ທີ່ຝາກເງິນມາໃຫ້ລູກ ແລ້ວກໍໃຫ້ອ້າຍອານົງ ໂດຍ ຊື້ຂອງກິນ ແລ້ວກໍຊື້ໝາກໄມ້ ໝາກຕອກ ໝາກຕອນໃຫ້ລູກ ແລ້ວກໍຂໍໃຫ້ພໍ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ຂໍໃຫ້ສຸຂະພາບແຂງແຮງ ແລ້ວກໍຂໍໃຫ້ອາຍຸໝັ້ນຂວັນຍືນນີ້ເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ສາທຸ. ໂດຍ ສາທຸ ພີ່ນ້ອງເອີຍເນາະ. ໂດຍ. ບ່າວຕູນກໍຝາກມາ ຄິດຮອດເດີ ເພິ່ນວ່າ. ໂດຍ ຄິດຮອດຄືກັນ. ຄິດຮອດນ້ອງບອງ ເພິ່ນວ່າ ຢາກມາແລ້ວ ເພິ່ນວ່າຢາກມາ ຕອນຢູ່ເຮືອນນ້ອງນ້ອຍ ເພິ່ນກໍ ໂອ້ຍ ເພິ່ນວ່າ ຈັ່ງໃດໄປ ເຫັນຈັ່ງໃດ ເພິ່ນ ອ້າວ ກໍເຫັນຢູ່ແຫຼະ ຊິເປັນຫຍັງບໍ່ເຫັນ ຄິດຮອດ ເພິ່ນວ່າ ແຕ່ວ່າມາບໍ່ໄດ້ ພີ່ນ້ອງເອີຍເນາະ ມີແຕ່ໂທຫາໄດ້ຢູ່ ເຫັນແຕ່ໜ້າ ມັນກໍບໍ່ຄື ໂດຍ ເຫັນຕົວຈິງ ພີ່ນ້ອງເນາະ ແຕ່ວ່າມາບໍ່ໄດ້ ປະມານທິດໜຶ່ງເນາະ. ໂດຍ. ທິດໜຶ່ງຕົວນີ້ມາໄດ້ ໂອເຄ ທິດໜຶ່ງເນາະ. ໂດຍ. ໂອເຄລະ ຈາກປາກແມ່ເດ້ນີ້ເນາະ. ໂດຍ. ກິນຄວາມບໍ່ໄດ້ແລ້ວບາດນີ້ ທິດໜຶ່ງຄືທິດໜຶ່ງໄປເລີຍເນາະ. ໂດຍ. ເພາະ FC ເພິ່ນກະຄິດຮອດເນາະ ຄິດຮອດນ້ອງທັງສອງຫັ້ນນະ ຢາກໃຫ້ມາຢູ່ ເອີ້ນວ່າປາກຍິ້ມຫົວນຳກັນເນາະ ຢາກເຫັນນ້ອງເພິ່ນຢູ່ແບບນັ້ນ ດົນເດ້ບໍ່ໄດ້ເຫັນ ພໍດີ 2 ທິດ 3 ທິດ ເດືອນນະເນາະ ເດືອນໜຶ່ງເຕັມໆ. ຍັງອີກທິດໜຶ່ງກໍຄົບເດືອນໜຶ່ງແລ້ວເດ້. ພໍດີເດືອນຫັ້ນແຫຼະ ເວົ້າແທ້ ຄິດວ່າສອງສາມມື້ບໍ່ມີແລ້ວພີ່ນ້ອງ ເດືອນຄືເດືອນນະເນາະ. ໂອເຄ ມາໃໝ່ ອ້າວ ໂອເຄ ພີ່ນ້ອງເອີຍເນາະ ທາງບ່າວນົງກໍຊິລໍທາງນ້ອງອຳພອນມາຈັກໜ່ອຍພີ່ນ້ອງເນາະ ວ່າຊິສຽງຄໍສ່ຳໃດ ມາລຸ້ນມາຟັງພີ່ນ້ອງເນາະ ເພາະວ່າຍັງອີກບໍ່ດົນ ບ່າວນົງກໍຊິໃຫ້ທາງນ້ອງເພິ່ນໄປອັດເພງພີ່ນ້ອງເນາະ ເພິ່ນຊິໄດ້ຮອດໃສແລ້ວ ກໍລໍເບິ່ງລໍຊົມພີ່ນ້ອງເນາະ. ກ່ອນອື່ນໝົດ ບ່າວນົງກໍຂໍຂອບໃຈທາງພໍ່ພຸດເພິ່ນພີ່ນ້ອງເນາະ ທີ່ຝັ່ງໄທ ທີ່ໃຫ້ທາງບ່າວນົງເປັນສະພານບຸນ ແລ້ວກໍຝາກເງິນມາໃຫ້ທາງນ້ອງຫຼານດວງຕາເພິ່ນ 200 ບາດພີ່ນ້ອງເນາະ ແລ້ວກໍຝາກມາໃຫ້ທາງນ້ອງບອງ 800 ບາດ ກໍຂໍໃຫ້ທາງພໍ່ເພິ່ນຢູ່ດີມີແຮງ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ແບມືມາໃຫ້ໄດ້ແກ້ວ ມີໂທດຮ້າຍຢ່າມາບຽດບຽນ ສະໜຽດຈິນໃດກໍຢ່າໄດ້ມາໃກ້ເດີພໍ່ເດີເນາະ ພ້ອມຄອບຄອບຄົວ ສາທຸ. ເຈົ້າທານມື້ນີ້ໄດ້ ທານນ້ອຍ ຂໍໃຫ້ໄດ້ຫຼາຍຫຼາຍເດີພໍ່ເດີ ໂດຍ ສາທຸ ພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ຄລິບນີ້ບ່າວນົງກໍຂໍຈົບພຽງນີ້ກ່ອນ ພົບພໍ້ກັນໃໝ່ EP ໜ້າພີ່ນ້ອງ ຄລິບໜ້າເດີພີ່ນ້ອງເດີ ພົບພໍ້ກັນໃໝ່. ວັນນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍເນາະ ເວົ້າກຶກະກະພີ່ນ້ອງເອີຍເນາະ ບ່າວນົງກໍໄດ້ ໄປ ບາຍບາຍ.